ສະບາຍດີ ມາພົບກັນອີກແລ້ວເນາະກັບນ້ອງ. ມື້ນີ້ນ້ອງຈະມາສາທິດວິທີການນຳໃຊ້ຊຸດເຄື່ອງລີດສະກິນຊຸດປະຢັດນັ້ນເອງ. ສຳລັບລູກຄ້າທ່ານໃດທີ່ຊື້ສິນຄ້າຈາກທາງຮ້ານເຮົາໄປ ຫຼື ສຳລັບລູກຄ້າທ່ານໃດທີ່ຢາກມີທຸລະກິດພິມເສື້ອເປັນຂອງຕົວເອງ ແຕ່ກັງວົນຢ້ານນຳໃຊ້ບໍ່ໄດ້ ຫຼື ວິທີໃຊ້ຈະຍາກນັ້ນເອງ, ທ່ານຕັດຄວາມກັງວົນນັ້ນອອກໄປໄດ້ເລີຍ ແລ້ວມາເບິ່ງຄລິບນີ້ກັນ. ເຈົ້າເນາະ ສຳລັບຄລິບນີ້ນ້ອງຈະມານຳໃຊ້ເປັນຊຸດເຄື່ອງລີດຊຸດນີ້ເລີຍ. ສຳລັບເຄື່ອງລີດເນາະ ຈະມີເປັນເຄື່ອງລີດໄຟອິນວັນເນາະ ທີ່ສາມາດລີດໝວກ, ຈອກ, ເສື້ອ ແລະ ຈານໃນເຄື່ອງດຽວ. ສອງ ຈະເປັນປຣິນເຕີ ເອັບສັນ L3110 ເນາະ ແລະ ຂອງແຖມເຮົາຍັງຈະມີເປັນໝຶກຊັບລິມິເຊີນເນາະ ທີ່ທາງຮ້ານເຮົາແຖມໃຫ້ ມີສີ່ສີ ຂະໜາດ 100 ml ເນາະ. ສອງ ຈະເປັນເຈ້ຍຊັບລິມິເຊີນ ທີ່ທາງຮ້ານເຮົາແຖມໃຫ້ເນາະ ເປັນຂະໜາດ A4 ແລະ ນອກຈາກນີ້ທາງຮ້ານເຮົາຍັງຈະມີຂອງແຖມໃຫ້ຫຼາກຫຼາຍເລີຍ ບໍ່ວ່າຈະເປັນຜ້າກາວ ຫຼື ຜ້າຂາວເນາະ ເຮົາຈະແຖມໃຫ້ຢ່າງລະ 5 ແມັດ. ຍັງຈະມີບໍລິການສອນໃຫ້ດ້ວຍເທຣນເນີທີ່ມີປະສົບການທາງດ້ານນີ້ໂດຍສະເພາະເລີຍ ແລະ ຍັງຈະມີວິດີໂອການນຳໃຊ້ ແລະ ຄູ່ມືເປັນພາສາລາວແຖມໃຫ້ກັບທ່ານອີກດ້ວຍ. ສຳລັບຄລິບນີ້ນ້ອງຈະມາສາທິດວິທີການພິມເສື້ອດ້ວຍໝຶກຊັບລິມິເຊີນ ເຊິ່ງຈະເປັນແນວໃດນັ້ນ ເຮົາໄປເບິ່ງນຳກັນເລີຍ. ເຈົ້າ, ເຮົາມາເບິ່ງອຸປະກອນທີ່ເຮົາກຽມມາກັນວ່າຈະມີຫຍັງແດ່ເນາະ. ໜຶ່ງຈະເປັນເສື້ອເນາະ, ໂຕນີ້ເປັນເສື້ອທີ່ຮອງຮັບໝຶກຊັບໄດ້ເນາະ. ສອງ ຈະເປັນເຈ້ຍຊັບເນາະ ທີ່ເຮົາປິ່ນອອກມາເປັນຮູບແບບນີ້ເລີຍ. ຈາກນັ້ນເນາະ ດຽວເຮົາມາເບິ່ງຕົວເຄື່ອງລີດກັນ ວ່າເຮົາປັບອຸນຫະພູມ ແລະ ເວລາເທົ່າໃດເນາະ. ສຳລັບອຸນຫະພູມເຮົາຈະໃຊ້ຢູ່ 374 ເນາະ ແລະ ເວລາເຮົາຈະໃຊ້ຢູ່ 30 ວິນາທີ. ສຳລັບທ່ານໃດທີ່ຍັງບໍ່ຮູ້ວິທີການປັບອຸນຫະພູມ ຫຼື ເວລາເນາະ ສາມາດກັບໄປເບິ່ງຄລິບຍ້ອນຫຼັງໄດ້. ເຈົ້າ, ຕອນນີ້ເຮົາມາລໍຖ້າອຸນຫະພູມຂອງເຮົາກ່ອນເນາະ. ຕອນນີ້ເວລາເຮົາຮອດແລ້ວເນາະ, ດຽວເຮົາຈະມາລີດນຳກັນເລີຍ. ເຈົ້າເນາະ, ກ່ອນອື່ນເຮົາສະວິງຂ້າງອອກແບບນີ້ເລີຍເນາະ, ສະວິງໄປທາງຫຼັງ. ຈາກນັ້ນເນາະ ນຳເສື້ອຂອງເຮົາທີ່ກຽມມາເນາະ ມາວາງໄດ້ເລີຍ. ຕໍ່ໄປນຳເຈ້ຍຊັບຂອງເຮົາເນາະ ວາງລົງໄປ, ກະໃຫ້ມັນພໍດີກັບເສື້ອເນາະ ເວລາເອົາລົງ. ຈາກນັ້ນເນາະ ສະວິງຂ້າງມາທາງໜ້າເນາະ ແບບນີ້ເລີຍ. ນຳເຈ້ຍຊັບຂອງເຮົາເນາະ ອອກໄດ້ເລີຍ. ດຶງອອກມາເນາະ. ສຳລັບຄລິບວິດີໂອວິທີສາທິດການພິມເສື້ອດ້ວຍໝຶກຊັບລິມິເຊີນ ໂດຍໃຊ້ຊຸດເຄື່ອງລີດຊຸດນີ້ເນາະ ກໍຈົບພຽງເທົ່ານີ້. ຢ່າລືມເນາະ ຊ່ວງນີ້ເຮົາມີໂປຣໂມຊັນຫຼຸດລາຄາເປັນພິເສດ, ບໍ່ວ່າຈະເປັນທັງຊຸດເຄື່ອງລີດສະກິນ ແລະ ອຸປະກອນຕ່າງໆ. ສຳລັບລູກຄ້າທ່ານໃດຢາກສັ່ງຊື້ ຫຼື ສາມາດສອບຖາມຂໍ້ມູນກັບເຮົາໄດ້ທີ່ເບີ 02055860599 ຫຼື ທ່ານສາມາດເຂົ້າມາລອງສຳຜັດ ແລະ ລອງໃຊ້ສິນຄ້າຕົວຈິງຂອງເຮົາໄດ້ທີ່ຮ້ານເຮົາໄດ້ເລີຍ. ຮ້ານເຮົາຕັ້ງຢູ່ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໃກ້ກັບໂຮງກາຍະສິນແຫ່ງຊາດ ທາງມາທາງບ້ານດົງປ່າແຫຼບ. ຮ້ານເຮົາເປີດໃຫ້ບໍລິການຕັ້ງແຕ່ວັນຈັນຫາວັນເສົາ ເວລາ 9 ໂມງເຊົ້າຫາ 6 ໂມງແລງ. ເຈົ້າເນາະ, ສຳລັບຄລິບນີ້ນ້ອງຕ້ອງຂໍຕົວລາໄປກ່ອນ, ພົບກັນໃນຄລິບຕໍ່ໄປ. ສະບາຍດີ.